ສະບາຍດີພີ່ນ້ອງ ມາເບິ່ງເຂົ້າປຽກຂ້ອຍ ເຂົ້າປຽກຂ້ອຍເຫຼືອຕັ້ງແຕ່ມື້ນັ້ນພຸ້ນລະ ຂ້ອຍຕົ້ມໃສ່ຕີນໄກ່ ຂ້ອຍເຫຼືອຕັ້ງແຕ່ມື້ນັ້ນ ຂ້ອຍໄປໃສ່ຊ່ອງແຂງໄວ້ ມື້ນີ້ລະຂ້ອຍມາລວກກິນບາດນີ້ ໃສ່ຕີນໄກ່ ໃສ່ຊີ້ນງົວກໍພໍດີ ນ້ຳຜ່ານ ບໍ່ສຸກດອກ ຕີນໄກ່ນະສຸກ ເລືອດນຳພຸ້ນ ເບິ່ງແດ່ໜູນາ ເຂົ້າປຽກນະສາວ ຕອນເລືອດ ນີ້ ໂຕຊິວ່າຕອນເລືອດຄົນລາວບໍ່ ຕອນເລືອດນະສາວ ເພາະວ່ານະສາວກິນກ່ອນ ຕອນເລືອດບັກໃຫຍ່ໆ ວ່າຄົນລາວກັບຄົນລາວ ເພາະນະສາວກໍເປັນຄົນລາວຄືກັນ ໂອ້ ນ້ຳໝາກພິກຂ້ອຍກໍມີຮອດຄຽບໝູ ພຸ້ນ ຊິຊີມ ໂອ້ ຕີນໄກ່ພຸ້ນນີ້ຫ້າຕີນ ກ້ອນຊີ້ນນັ້ນ ກ້ອນເລືອດມັນໄປສາມກ້ອນ ພໍດີແຊບ ຊີ້ນກໍບໍ່ໄດ້ອັນນັ້ນປານໃດ ນີ້ ເບິ່ງເຮີ້ຍກະຊີນີ້ ວ່າກູເອົາໂພເທໂຕ້ສະຕາດໃສ່ນີ້ເດ້ ມັນກໍຕ່າງກັນກັບອັນ ຕ່າງກັບແປ້ງມັນນະເຮີ້ຍ ຕ່າງກັນໜ້ອຍໜຶ່ງ ນີ້ແມ່ນຂໍໃສ່ຕູ້ຟຣີເຊີໄວ້ເດີພີ່ນ້ອງເດີ ຟຣີເຊີແຂງ ຄືຂ້ອຍເວົ້າລະ ຕາກໄວ້ໃຫ້ມັນສະໝັ້ງກ່ອນ ບໍ່ຕ້ອງໄປຮຸບໄວ້ ບາດມັນປຽກໆ ມັນປຽກມັນຕິດກັນ ມາຕົ້ມລະເພິ່ນຊິນ້ຳໄດ້ກິນ ເຜື່ອເພິ່ນຊິແຕກອອກ ເຮົາເອົາໄວ້ເພິ່ນສະໝັ້ງແລ້ວກໍ ລາມາຕົ້ມເພິ່ນກໍແຕກໃຜແຕກມັນ ຄາວດຽວເພິ່ນກໍສຸກ ເດ້ ໂຕຫອມປາກຫອມຄໍ ບໍ່ໃຫ້ເບິ່ງຫຼາຍມື້ນີ້ ຢ້ານນ້ຳລາຍພວກເຈົ້າເຫື່ອຍ ຕອນເລືອດໜູນາພຸ້ນ ຕອນເລືອດນະສາວນີ້ ຕອນເລືອດງົວນະສາວ ເລືອດໝູສາວມາກິນ ບໍ່ແມ່ນຂອງໃຜ ອັນນີ້ຂອງຂ້ອຍ ຮ້ອນຄວັນຕວດໆ ກະຊີ້ນງົວ ເປັນກະປຽກ ມັນຈະປຽກຄາສະຄາມ ຜັກຫອມນີ້ໃສ່ແລ້ວກໍໃສ່ ນ້ຳໝາກພິກກັບນ້ຳໝາກພິກເຮົາຈຽວໄວ້ ໃສ່ຫຼາຍໆ ກໍເຜັດຫຼາຍ ຕີນໄກ່ ວັນນີ້ຂ້ອຍບີຊີຫຼາຍເດີພີ່ນ້ອງ ກິນຊ່ຳນີ້ພວກເຈົ້າເບິ່ງ ນີ້ຈັ່ງແມ່ນເຂົ້າປຽກຊາວຕະຄາມ ຄັນຈະຄັ້ນໃສ່ ນີ້ສອກໄປເຊີກິນກັບຄັ້ນພີ່ນ້ອງ ຄັ້ນຕາກມັນໄວ້ກ່ອນ ຢ່າໄປຮຸບມັນປຽກໆ ເວລາເຮົາເຂົ້າມັນແຫ້ງແລ້ວ ເຮົາເຂົ້າໃສ່ຖົງ ມັນກໍເປັນຕອນໃຜຕອນມັນ ເພິ່ນກໍເປື່ອຍໄວ້ນຳ ນ້ອງຫ້ອງເພິ່ນບວະບວະ ຂຶ້ນມາ ເອົາ ບາຍບາຍ.